ແຂວງສາລະວັນໄດ້ຈັດພິທີປະກາດການຈັດຕັ້ງກອງຮ້ອຍກຳລັງສຳຮອງປ້ອງກັນຊາດຂອງເມືອງຕຸ້ມລານ ແຂວງສາລະວັນ ໂດຍການເຂົ້າຮ່ວມເປັນປະທານຂອງສະຫາຍ ພົນຈັດຕະວາ ເພັດສະຫວ່າງ ຫຼ້າວົງຄຳ ຫົວໜ້າກົມກຳລັງພົນ ກົມໃຫຍ່ເສນາທິການກອງທັບ, ມີສະຫາຍພັນເອກ ສຸດໃຈ ແສນຄຳບົວທອນ ຫົວໜ້າການທະຫານກອງບັນຊາການທະຫານແຂວງສາລະວັນ, ສະຫາຍ ວັນເພັງ ອິນທະສອນ ປະທານຄະນະກຳມະການປົກຄອງເມືອງຕຸ້ມລານ ແຂວງສາລະວັນ, ມີແຂກຖືກເຊີນ ຕະຫຼອດຮອດກຳລັງສຳຮອງເຂົ້າຮ່ວມ. ສະຫາຍພັນໂທ ບຸນທອງ ມູນມະທັນ ຮອງຫົວໜ້າຫ້ອງເສນາທິການກອງບັນຊາການທະຫານແຂວງສາລະວັນ ຜ່ານຂໍ້ຕົກລົງຂອງກົມໃຫຍ່ເສນາທິການກອງທັບ ວ່າດ້ວຍການອະນຸມັດສ້າງຕັ້ງກອງຮ້ອຍກຳລັງສຳຮອງປ້ອງກັນຊາດຂອງເມືອງຕຸ້ມລານ ແຂວງສາລະວັນ ໃນການສ້າງຕັ້ງກຳລັງສຳຮອງທີ 1 ຢູ່ເມືອງຕຸ້ມລານ ເປັນກອງຮ້ອຍທີ 7 ຂອງແຂວງສາລະວັນ. ສ່ວນໂຄງປະກອບການຈັດຕັ້ງ ແລະ ຈຳນວນພົນປະກອບດ້ວຍ ໜຶ່ງກອງຮ້ອຍກຳລັງສຳຮອງ, ສາມໝວດ, ເກົ້າໝູ່ ຂອງເມືອງຕຸ້ມລານ ແຂວງສາລະວັນ. ໂອກາດດຽວກັນນີ້, ສະຫາຍ ພົນຈັດຕະວາ ເພັດສະຫວ່າງ ຫຼ້າວົງຄຳ ໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາ, ພະນັກງານນັກຮົບທີ່ໄດ້ຮັບການແຕ່ງຕັ້ງ ແລະ ບົ່ງຕົວໃນຄັ້ງນີ້ ຈົ່ງຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບກຳແໜ້ນແນວທາງນະໂຍບາຍຂອງພັກລັດ, ມີຄວາມອຸ່ນອຽນທຸ່ນທ່ຽງຕໍ່ໜ້າທີ່ການເມືອງ ກໍຄືວຽກງານວິຊາສະເພາະ, ມີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ເຮັດວຽກມີຫຼັກການລວມສູນປະຊາທິປະໄຕ, ເປັນເອກະພາບພາຍໃນໝູ່ຄະນະ, ແບ່ງວຽກໃຫ້ບຸກຄົນຮັບຜິດຊອບຢ່າງຮັດກຸມ, ມີຈຸດສຸມ ແລະ ຊັດເຈນ, ມີການພົວພັນປະສານສົມທົບກັບຄະນະພັກ, ອຳນາດການປົກຄອງບ້ານອ້ອມຂ້າງຢ່າງກົມກ່ຽວ, ເພື່ອພ້ອມກັນເຮັດສຳເລັດໜ້າທີ່ການເມືອງທີ່ຂັ້ນເທິງມອບໝາຍໃຫ້.